ສະບາຍດີ ສະຫວັດດີຄ່ະ ສະຫວັດດີຄ່ະ ມາພົບກັບຄູອໍ ແລ້ວກະນ້ອງເຈນ ນ້ອງພິມເນາະ. ມື້ນີ້ອາກາດໜາວ ແລ້ວຕອນກາງວັນກະແບບຮ້ອນ ຮ້ອນ ກໍເລີຍພາກັນນຸ່ງເສື້ອບາງໆ ສັ້ນໆ ເນາະທຸກຄົນ. ເປັນແນວໃດອາກາດເນາະ ເບິ່ງຢູ່ຈັງຫວັດໃດ ແຂວງໃດ ກໍຢ່າລືມຄອມເມັນບອກພວກເຮົາແດ່ເນາະ ອາກາດເປັນແນວໃດຊ່ວງນີ້ເນາະ ຮັກສາສຸຂະພາບກັນແດ່. ຄືຄລິບນີ້ຈະມາເຊີໄພຣສ໌ນ້ອງພິມ ທີ່ຈິງກໍບໍ່ແມ່ນເຊີໄພຣສ໌ແລ້ວ ນ້ອງພິມກໍຮູ້ແລ້ວເນາະ ແຕ່ວ່າກ່ອນຊິໄດ້ຄລິບຄລິບໜຶ່ງນີ້ ກໍຕ້ອງອົດໃຈລໍວ່າ ເພາະວ່າເງິນກໍແບບຄູອໍກໍບໍ່ມີຫັ້ນນະເນາະ ຕ້ອງໄດ້ຖ້າ ຖ້າວ່າເຮົາມີບັດ ແລ້ວເຂົາເຈົ້າມາກົດທາງຝັ່ງລາວນີ້ ກໍຈະໄດ້ເປັນເງິນກີບເນາະ ຖ້າເອົາຢູ່ຝັ່ງໄທກໍ ເຂົາເອົາມາໃຫ້ກໍຈະໄດ້ເປັນເງິນບາດຊີ້ນະ. ແລ້ວມື້ນີ້ຄູອໍເອົາມາມອບໃຫ້ນ້ອງພິມເນາະ. ຮູ້ສຶກແນວໃດຈະໄດ້ເງິນ? ດີໃຈ ດີໃຈແຮງເນາະ. ແມ່ນ ທຸກຄົນເນາະ ລືມເນາະ ທຸກຄົນຝາກຄອມເມັນ ຝາກກົດຕິດຕາມຊ່ອງໃໝ່ຂອງພວກເຮົາແດ່ເນາະ ຊ່ອງຫຍັງ? ແມ່ນ ຄູອໍລະດາ ສາວບໍ່ແກ້ວ ຄູອໍລະດາ ສາວບໍ່ແກ້ວ ຝາກຊ່ອງໃໝ່ຂອງພວກເຮົາແດ່ເດີເນາະ ຝາກກົດໄລກົດແຊ ຄອມເມັນໃຫ້ຫຼາຍໆເນາະ ຖ້າວ່າພວກເຮົາບໍ່ທັນຕອບ ກະຂໍໂທດຂໍອະໄພນຳ ເພາະວ່າເຮົາກະອ່ານທຸກຄອມເມັນເນາະ. ແມ່ນ ບໍ່ວ່າຈະຊ່ອງເກົ່າຊ່ອງໃໝ່ເນາະ ຊ່ອງຫຼັກ ຫຼືວ່າຊ່ອງສຳຮອງ ກະແບບເຂົ້າໄປອ່ານຄອມເມັນທຸກຄອມເມັນ. ອັນນີ້ເຮົາຈະມາມອບເງິນໃຫ້ນ້ອງພິມ ເພິ່ນຍິ້ມເປີຍໆ ເພິ່ນວ່າອັນ ຜູ້ໃຫຍ່ໃຈບຸນເພິ່ນເອົາໃຫ້ນ້ອງພິມເນາະ ຄືໄດ້ລົມນຳນ້ອງພິມແລ້ວເນາະ. ແມ່ນ ອັນນີ້ນ້ອງພິມໄດ້ເຫັນເນາະ ໄດ້ເຫັນຂໍ້ຄວາມເນາະ ເພາະວ່າຄູອໍໃຫ້ລົມນຳນ້ອງພິມເນາະ ເພາະວ່າຜູ້ໃຫຍ່ໃຈບຸນທ່ານນີ້ເພິ່ນຊັບພອດນ້ອງພິມເນາະ ຊ່ວຍນ້ອງພິມເນາະ ເພາະວ່ານ້ອງພິມບໍ່ມີຫຍັງຄືເຮົາຮູ້ຫັ້ນແຫຼະທຸກຄົນເນາະ. ນ້ອງພິມກະບໍ່ໄດ້ເວົ້າແບບວ່າເຮົາລວຍເນາະ ແລ້ວກະບໍ່ໄດ້ບູລີເນາະ ເພາະວ່າຄອບຄົວນ້ອງພິມກະແບບທຸກຈົນຫັ້ນເນາະ ນ້ອງພິມເນາະ. ແມ່ນ ບໍ່ໄດ້ຮຽນ ແລ້ວກະທີນີ້ມີຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນເອັນດູເນາະ ເພາະວ່ານ້ອງພິມກໍເກືອບຈະບໍ່ໄດ້ຮຽນແລ້ວ ເພິ່ນກໍເອັນດູ ແລ້ວຄູອໍກໍເລີຍໃຫ້ ເຂົາເອີ້ນວ່າເບີເນາະ ຊ່ອງທາງຕິດຕໍ່ນ້ອງພິມເນາະ ເພິ່ນກໍເປັນຜູ້ຫຼັກຜູ້ໃຫຍ່ເນາະ. ແລ້ວຄູອໍກໍດີໃຈທີ່ວ່າຜູ້ໃຫຍ່ໃຈບຸນເພິ່ນສອນນ້ອງພິມຊ່ວຍຄູອໍຫັ້ນນະເນາະ ແບບສອນໃນທາງທີ່ດີຫັ້ນແຫຼະທຸກຄົນເນາະ ເພາະວ່າຜູ້ໃຫຍ່ໃຈບຸນທ່ານນີ້ເພິ່ນກໍຊັບພອດລູກສິດຂອງຄູອໍ ບໍ່ແມ່ນແຕ່ນ້ອງພິມທຸກຄົນເນາະ ຫຼາຍໆຄົນເນາະ ທີ່ວ່າໄດ້ຮັບການຊັບພອດຈາກຜູ້ໃຫຍ່ໃຈບຸນທ່ານນີ້ເນາະ. ເມື່ອກ່ອນກະຊື້ອາຫານເນາະ ຕອນຢູ່ ມ.4 ເນາະ ຊື້ອາຫານລ້ຽງລູກສິດຂອງຄູອໍເນາະ ທັງຫ້ອງ ແລະທີ່ເຫຼືອກະເປັນເງິນຄ້າງຫ້ອງ ຍັງຈື່ຢູ່ເນາະ. ຈື່ ແລ້ວກະຊື້ຢຳໆ ອີ່ຫຍັງເນາະ ມາແຈກໃຫ້ນ້ອງໆນັກຮຽນ ລູກສິດຂອງຄູອໍເນາະ. ແລ້ວກະຕອນນີ້ເພິ່ນກະຢາກໃຫ້ເພິ່ນ ເພິ່ນກະຢາກຊ່ວຍຫຼາຍຄົນຫັ້ນແຫຼະ ແຕ່ວ່າຕອນນີ້ກະຊັບພອດນ້ອງພິມເນາະ. ນີ້ຄູອໍກໍດີໃຈເນາະນີ້. ມອບເງິນກັນ. ຂອບຄຸນນະຄະ. ຍິ້ມແດ່ ຍິ້ມແດ່. ວ້າວ ເງິນ ດີໃຈແທນລູກສິດເນາະທຸກຄົນ. ແມ້ແຕ່ຄູອໍຍັງບໍ່ມີໂອກາດເນາະ. ເມື່ອກ່ອນນີ້ລົ້ມລຸກຄຸກຄານເນາະ ຢາກຮຽນ ແຕ່ສະໄໝແຕ່ກ່ອນກັບສະໄໝນີ້ມັນຈະມາທຽບກັນບໍ່ໄດ້ທຸກຄົນເນາະ. ຄູອໍເຂົ້າໃຈໃນຈຸດນີ້ ເພາະວ່າສະໄໝນີ້ມັນຕ້ອງໃຊ້ເງິນ ທຸກຢ່າງໃຊ້ເງິນຫຼາຍໆເນາະ. ແມ້ແຕ່ເປັນຜູ້ຍິງນີ້ແຮ່ງເນາະ ແຮ່ງແບບມີເລື່ອງທີ່ວ່າໃຊ້ຈ່າຍຫຼາຍເນາະ ເວລາເລື່ອງຜູ້ຍິງຫັ້ນແຫຼະທຸກຄົນ ແບບ ແລ້ວກະການໃຊ້ເນາະ ຄືສະບູ ແຊມພູ ອີ່ຫຍັງທຸກຢ່າງເນາະ. ສະໄໝຄູອໍນີ້ ແຊມພູບໍ ໂຟມລ້າງໜ້າ ສະບູລ້າງໜ້ານີ້ບໍ່ໄດ້ລ້າງເລີຍທຸກຄົນ ແບບມັນຈະບໍ່ໄດ້ໃຊ້ເງິນຫຼາຍຫັ້ນນະເນາະ. ແລ້ວທຸກມື້ນີ້ຈຳເປັນຕ້ອງໃຊ້ບໍ່? ຊອງ ໃຊ້ ຫຍັບມາໜ້ອຍໜຶ່ງ ບໍ່ເຫັນເຈນ ມື້ໜຶ່ງເຈນໄຫ້ທາງພຸ້ນ ແລ້ວກໍບໍ່ເຫັນ ເຈນແຮ່ງວ່າມັກໄຫ້ຕື່ມ. ເຈນນີ້ ເຈນກະຖາມວ່າ ອ້າວ ເຈນຄືບໍ່ໄດ້ຊັ້ນເນາະທຸກຄົນ ຄືເຈນ ບໍ່ມີ ຍັງບໍ່ມີຜູ້ທີ່ວ່າຊັບພອດຄືນ້ອງພິມເນາະທຸກຄົນ. ເຈນຍັງບໍ່ມີ, ແຕ່ເຄີຍມີເທື່ອໜຶ່ງເນາະ, ແຕ່ວ່າກໍບໍ່ໄດ້ລົມນຳເຈນເນາະ. ແລ້ວກະຜູ້ໃຫຍ່ໃຈບຸນທ່ານນັ້ນເພິ່ນໂອນເງິນໃຫ້ມີແຕ່ເທື່ອດຽວເນາະ. ໂດຍ ໃຫ້ນ້ອງພິມ ເອີຍ ນ້ອງເຈນເນາະ, ໃຫ້ນ້ອງເຈນມີແຕ່ເທື່ອດຽວຫັ້ນແຫຼະ. ເພາະວ່າເພິ່ນວ່າເຫັນນ້ອງອານົນ ນ້ອງພິມໄດ້ ລະເພິ່ນກະອີ່ຕົນນ້ອງເຈນ ລະກະເລີຍເອົາໃຫ້. ອັນນີ້ຄູອໍກໍດີໃຈເນາະ, ດີໃຈແທນລູກສິດທີ່ວ່າມີຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນເອັນດູ. ກະທີ່ຈິງເຮົາກະເຮັດຄລິບ ເຮົາກໍບໍ່ໄດ້ອວຍໃຜ ຫຼືວ່າຢາກໃຫ້ແບບສົງສານແມ່ນຫຍັງແຫຼະເນາະ, ເພາະວ່າບາງຄອມເມັນກໍມີເນາະ ແບບຄອມເມັນວ່າ ເຮົາອວຍໃຜຈັ່ງຊີ້ຈັ່ງຊັ້ນ, ເຮົາສ້າງເພື່ອວ່າຢາກໄດ້ສ້າງຄວາມສົງສານເນາະ. ຄືບາງຄົນເຂົາບໍ່ເຂົ້າໃຈ ເຂົາວ່າເອົາເດັກມາຫາກິນຈັ່ງຊີ້ຈັ່ງຊັ້ນຫັ້ນນະ, ແບບບໍ່ໄດ້ມີເຈດຕະນາແນວນັ້ນເນາະທຸກຄົນ. ຄູອໍບໍ່ໄດ້ຫຍັງຈາກນ້ອງໆ, ຖ້າບໍ່ເຊື່ອຖາມນ້ອງໆໄດ້. ຜູ້ໃຫຍ່ໃຈບຸນເພິ່ນຢາກລົມນຳນ້ອງໆ, ຄູອໍກໍໃຫ້ລົມຊີ້ນະ, ແບບບໍ່ແມ່ນວ່າລົມທາງຊູ້ສາວເດີທຸກຄົນ, ຢ່າໃຫ້ເຂົ້າໃຈຜິດວ່າເດັກໆຈະມາລົມທາງຊູ້ສາວນີ້. ຖ້າວ່າລົມເລື່ອງຊູ້ສາວ ອັນນີ້ກະ ນ້ອງໆກະ ອີກປີໜຶ່ງກະຈະ 18 ປີແລ້ວເນາະ, ແຕ່ຄູອໍບອກກັບນ້ອງໆຕະຫຼອດເນາະ, ສອນນ້ອງໆສະເໝີວ່າ ຢ່າໃຫ້ຟ້າວຄິດເລື່ອງນີ້, ແລ້ວກະອີກຢ່າງນ້ອງໆກະບໍ່ໄດ້ຄິດເຖິງເລື່ອງນີ້ຫັ້ນນະເນາະ. ແລ້ວກະຄືກະແລ້ວໄປເນາະ ເລື່ອງທີ່ວ່າຄົນອື່ນມາເວົ້າ, ອັນນີ້ເຮົາກະບໍ່ໄດ້ເກັບມາໃສ່ໃຈຫັ້ນແຫຼະທຸກຄົນ, ເພາະວ່າເຮົາກະເຮັດໜ້າທີ່ຂອງເຮົາໃຫ້ມັນເຕັມທີ່. ເຮົາຢາກຜະລິດຄລິບເນາະ ໃຫ້ທຸກຄົນໄດ້ເຫັນໄດ້ຊົມວ່າ ເຮົາຫຼົງຮັກປະເທດໄທແບບໃດ, ເຮົາຊື່ນຊົມປະເທດໄທ, ແລ້ວສິ່ງໃດທີ່ວ່າເຮົາເຫັນແລ້ວເຮົາເອົາມາເປັນບົດຮຽນເນາະ, ເຮົາເອົາມາເປັນ ເຂົາເອີ້ນວ່າຮຽນນອກຫ້ອງຮຽນວ່າຊັ້ນຊະເນາະ. ຄືຄູອໍໄປທ່ຽວປະເທດໄທ ແລ້ວຄູອໍກໍໄດ້ຄລິບມາໃຫ້ລູກສິດຂອງຄູອໍໄດ້ເຫັນໄປນຳກັນຊີ້ນະ, ກໍເປັນການໄປຊອກຄວາມຮູ້ທາງນອກເນາະ. ອັນນີ້ຕາມຄວາມຄິດສ່ວນຕົວຂອງຄູອໍ. ບາງຄົນເນາະ ຢູ່ໃນຊີວິດຈິງນີ້ແຫຼະ ກໍມັກເວົ້າວ່າຄູອໍນີ້ຫາກິນນຳນັກຮຽນວ່າຊັ້ນ. ອັນຄຳນີ້ຖາມວ່າເຈັບບໍ່? ກະຖ້າວ່າຖືສາກະຄືວ່າເນາະ, ຮູ້ສຶກບໍ່ ຖ້າວ່າມີຄົນເວົ້ານຳເຈນກັບພິມແບບນີ້? ຮູ້ສຶກ ເນາະ. ເຈັບ. ແຕ່ວ່າອັນນີ້ຄູອໍກໍສອນນ້ອງໆເນາະ, ຄືຢູ່ໃນຫ້ອງກໍມີຄົນລໍ້ລຽນນ້ອງເຈນນ້ອງພິມວ່າ ໂອ້ ມີເສຍລ້ຽງ ຈັ່ງຊັ້ນ. ມັນບໍ່ມີເນາະທຸກຄົນ, ມັນບໍ່ໄດ້ມີເສຍລ້ຽງ. ຖ້າວ່າມີແທ້ເນາະ ຄູອໍກໍບໍ່ໃຫ້ແບບເປັນແນວນັ້ນຫັ້ນນະ. ຄືຜູ້ໃຫຍ່ໃຈບຸນທ່ານນີ້ເພິ່ນເອົາໃຫ້ ເພິ່ນຊັບພອດນ້ອງພິມ, ເພິ່ນກໍເປັນ FC ຂອງຄູອໍມາດົນໆ. ຄິດເບິ່ງ ຄູອໍສ້າງຊ່ອງຢູທູບນີ້ຕັ້ງແຕ່ປີ 2000 ເບິ່ງຈັກປີດຽວນີ້ຫັ້ນ ຫຼາຍປີລະແມ່ນ? 2022. 2020. 2020 ທຸກຄົນຄິດເບິ່ງ ຕັ້ງແຕ່ສະໄໝໂທລະສັບນີ້ ວີໂວ້ ຍັງໃຊ້ຮອດທຸກມື້ນີ້. ຄວາມປະຢັດນີ້ແຫຼະ ສອນໃຫ້ລູກສິດຂອງຄູອໍເນາະ ຮູ້ຈັກປະຢັດ ຮູ້ຈັກໃຊ້ ແມ່ນຫຍັງກໍແລ້ວແຕ່ເນາະ ທີ່ວ່າເຮົາໃຊ້ແລ້ວມັນເກີດປະໂຫຍດ ມັນຫາລາຍໄດ້ໃຫ້ເຮົາຫັ້ນນະ. ໃຫ້ຮຽນຮູ້ນີ້ແຫຼະ ຢາກເອົາລູກສິດຂອງຄູອໍມາທຳຄລິບ ມາເຮັດຄລິບ ເພື່ອວ່ານ້ອງໆຈະເຮັດເປັນ ແລະຈະສ້າງຊ່ອງໃຫ້ນ້ອງໆນີ້ມີ FC ມາບອກວ່າ ຖ້ານ້ອງເຈນກັບນ້ອງພິມສ້າງຊ່ອງຂຶ້ນມາມື້ໃດ ຈະໄປເປັນຄົນຕິດຕາມຄົນແລກເລີຍນັ້ນ. ຖ້າເປັນຄູອໍ ມີຄົນມາເວົ້າແບບນີ້ ຄູອໍດີໃຈກໍ ແລ້ວນ້ອງເຈນກັບນ້ອງພິມດີໃຈບໍ່? ດີໃຈ ເນາະ. ອັນນີ້ຕ້ອງຍອມຮັບເນາະທຸກຄົນ ເຮົາເວົ້າຄວາມຈິງເນາະ ຄືຄວາມຈິງນີ້ຄົນໄທເຂົ້າໃຈດີ ເຂົາຊັບພອດເນາະ. ເຮົາບໍ່ໄດ້ວ່າເຮົາໄປຂໍເຂົາວ່າແບບບັງຄັບໃຫ້ເຂົາມາຊ່ວຍເຮົາ ຄືສັນຊາດຕະຍານຂອງຄົນໄທນະ ເຂົາເປັນຄົນໃຈດີໃຈບຸນ ເອື້ອເຟື້ອເຜື່ອແຜ່ຢູ່ແລ້ວ. ຖ້າເຂົາເຕັມໃຈຊ່ວຍຄົນໃດ ເຈົ້າບໍ່ຕ້ອງຂໍ ບໍ່ຕ້ອງຖາມ ເຂົາເຕັມໃຈຊ່ວຍ ເຂົາຮັກຊ່ວຍເນາະ. ອັນນີ້ຢາກໃຫ້ທຸກໆຄົນໄດ້ເຂົ້າໃຈເນາະ. ມີຫຼາຍຄົນເນາະ ບໍ່ວ່າແຕ່ຢູ່ອອນລາຍ ອອຟລາຍ ແມ່ນຫຍັງມາເວົ້າໃຫ້ຄູອໍ ເວົ້າໃຫ້ນ້ອງພິມນ້ອງເຈນນະ ມາລໍ້ລຽນວ່າ ເຮົາເຮັດຄລິບຈັ່ງຊີ້ຈັ່ງຊັ້ນ ໄດ້ເງິນຕະຫຼອດ ມີເສຍລ້ຽງນ້ອງເຈນນ້ອງພິມວ່າເນາະ ຫຼາຍໆຢ່າງ. ບາງເທື່ອນ້ອງເຈນກັບນ້ອງພິມກໍທໍ້ ຢູ່ໃນຫ້ອງມີຄົນລໍ້ລຽນ ມີຄົນເວົ້າຫັ້ນນະ ມີເພື່ອນໆມັກມາເວົ້າ ແລ້ວຄູອໍກໍມີແຕ່ໃຫ້ກຳລັງໃຈນ້ອງໆ ໃຫ້ຕັດຖິ້ມເນາະ ອັນຄຳເວົ້າແນວນັ້ນ. ເຮົາບໍ່ໄດ້ເຮັດ ເຮົາເຊື່ອໃຈເຮົາ ຄົນອື່ນຊິວ່າຫຍັງກະຢ່າ ເຮົາຕ້ອງເຊື່ອໃຈເຮົາເນາະ ວ່າເຮົາບໍ່ໄດ້ເຮັດຄືດັ່ງທີ່ຄົນອື່ນເຂົາເວົ້າເນາະ. ອັນນີ້ ແມ່ນ ຖ້າວ່າເຮົາຟັງສິ່ງທີ່ຄົນອື່ນເວົ້າ ເຮົາເອົາສິ່ງທີ່ຄົນອື່ນເວົ້າໃຫ້ເຮົາໃນທາງທີ່ລົບໆ ມັນກໍຈະເຮັດໃຫ້ເຮົາທໍ້ ເຮົາຈະບໍ່ເຮັດຫຍັງໄດ້ເນາະ. ອັນນີ້ສອນນ້ອງໆ ສອນທຸກຢ່າງເລີຍ. ບາງເທື່ອກະສອນສອງສາມເທື່ອນີ້ບໍ່ຈື່ແຫຼະ ຫຼາຍໆເທື່ອ ຄືເວລາເອີ້ນມາຖ່າຍຄລິບ ເວລາສອນໃຫ້ເຮັດຄລິບນີ້ນັ້ນນະ ຄື ໂຫ ບາງເທື່ອກະນັ່ງຢູ່ຫັ້ນແຫຼະ ຍັງບໍ່ເໜັງບໍ່ຕິ່ງ. ອັນນີ້ຄືຄວາມຈິງ. ອ້າວ ບໍ່ຖ່າຍບໍ່ເຮັດແຫຼະຄລິບ ຖ້າບໍ່ເຮັດ ອາຈານເຮັດຄົນດຽວກໍໄດ້ໄດ໋. ບາງເທື່ອກໍຍັງເວົ້າໄດ້ແບບນີ້ນຳລູກສິດເນາະ ແຕ່ກໍບອກວ່ານ້ອງໆບໍ່ໃຫ້ຄຽດເນາະ. ຖ້າເຮົາຄຽດນີ້ ມັນຈະເຮັດໃຫ້ເຮົາເປັນຄົນທີ່ວ່າມີອະຄະຕິເນາະ ຈະເຮັດໃຫ້ເຮົາແບບຄິດວ່າ ອາຈານ ອັນນີ້ເປັນຄຳວ່າຄຳດ່າຂອງອາຈານ ບໍ່ໃຫ້ຄິດແບບນັ້ນ ເພາະວ່າໃຫ້ຄິດວ່າເຂົາສອນເຮົາ ເຂົາຢາກໃຫ້ເຮົາໄດ້ດີເນາະ. ຖ້າວ່າຄົນຄິດເປັນເນາະ ເຮົາຮຽນຮູ້ທີ່ຈະຄິດເປັນເນາະ ຄືຜູ້ໃຫຍ່ໃຈບຸນເພິ່ນຊ່ວຍໃຫ້ເຮົາໄດ້ມີໂອກາດໄດ້ຮຽນ. ຄົນອື່ນ ຄືອັນໂທລະສັບໃຊ້ທຸກມື້ນີ້ກໍແມ່ນຜູ້ໃຫຍ່ໃຈບຸນເພິ່ນຊັບພອດເນາະ ເພິ່ນໃຫ້ ແລ້ວເຮົາຈະຕອບແທນໃຫ້ເພິ່ນດີໃຈແນວໃດ? ກໍຄືເພິ່ນຢາກໃຫ້ເຮົາຮຽນໃຫ້ເກັ່ງ ແມ່ນນະ? ແມ່ນ. ສິ່ງທີ່ເພິ່ນບໍ່ຢາກໄດ້ຫຍັງນຳເຮົາ ເພິ່ນກະຢາກເຫັນເຮົາພັດທະນາຂຶ້ນເນາະ ແລ້ວກະຮຽນເກັ່ງ ແລ້ວໄປ ຖ້າເຮົາປະສົບຜົນສຳເລັດໃນອະນາຄົດແມ່ນນະ ເຮົາກໍຈະໄດ້ຊ່ວຍຄົນອື່ນຕໍ່. ອັນນີ້ຄືສິ່ງທີ່ຜູ້ໃຫຍ່ໃຈບຸນເພິ່ນຢາກໃຫ້ເຮົາເປັນເນາະ. ແຕ່ຖ້າວ່າເຮົາເຮັດຫາກບໍ່ໄດ້ສຸດຄວາມສາມາດ ອັນນັ້ນກໍຫາກຄ່ອຍເວົ້າກັນອີກເນາະ. ອັນນີ້ຄືຄູອໍສອນນ້ອງໆມາຕະຫຼອດເນາະ ແລ້ວກໍຫຼາຍໆຢ່າງເນາະທີ່ວ່າສອນນ້ອງໆ ແມ້ແຕ່ວ່າເລື່ອງແຕ່ງກິນກໍຍັງສອນຫັ້ນນະ ເພື່ອວ່າຢູ່ນຳຄູອໍໃນມື້ນີ້ເນາະ ຍັງເຮັດບໍ່ເປັນ ຄູອໍສອນໄດ້ສ່ຳນີ້ ເພື່ອຫຍັງທີ່ສອນ? ເພື່ອວ່າມື້ໜ້າຈະໄດ້ໄປຢູ່ນຳຄົນອື່ນ ຈະໄດ້ຮູ້ວ່າ ເຮັດກິນ ແຕ່ງກິນ ການໃຊ້ຊີວິດຢູ່ນຳຄົນອື່ນເປັນແນວໃດເນາະ ເພື່ອຈະໄດ້ປັບໃຫ້ເຂົ້າກັບຄົນອື່ນໄດ້ເນາະ. ໃຫ້ເຮົາຄິດດີທຳດີເນາະ ເວົ້າດີ ນີ້ແຫຼະສິ່ງທີ່ຄູອໍສອນລູກສິດ. ເຈນກະບໍ່ຕ້ອງນ້ອຍໃຈເນາະວ່າທີ່ບໍ່ໄດ້ ເຮົາກະເຮັດຄລິບໄປເລື້ອຍໆ ສ້າງຕົວຕົນໄປເລື້ອຍໆ ແລ້ວກະຈົບແລ້ວ. ຖ້າວ່າເຮັດເປັນ ສ້າງຊ່ອງໃຫ້ ແລ້ວກະລອງໄປເຮັດເອງເນາະ. ຄືຕອນນີ້ທຸກຄົນ ຄູອໍກະຖາມນ້ອງໆວ່າຢາກເຮັດບໍ່? ຄູອໍກະຈະເຮັດໃຫ້ຫັ້ນແຫຼະ ແຕ່ວ່າຍັງບໍ່ຢາກເຮັດຕອນນີ້ ເພາະວ່ານ້ອງໆຍັງຮຽນຢູ່ ເພາະວ່າຢາກໃຫ້ນ້ອງໆເນັ້ນເລື່ອງການຮຽນ ໂດຍສະເພາະແມ່ນເຈນ. ດຽວນ້ອງເຈນກະຊິຈົບ ມ.7 ແລ້ວ ດຽວຖ້າມາຕ້ອງ ບໍ່ແມ່ນວ່າເຮົາຖ່າຍຄລິບລະແລ້ວໄດ໋ເນາະ ແມ່ນນະ ຄືເຫັນທຸກມື້ນີ້ ໃຊ້ຈະຕ້ອງມາຕັດຄລິບ ໃຊ້ເວລາອີກ ໃຊ້ຈະຕ້ອງມາເບິ່ງວ່າເຮົາຈະເຮັດຫຍັງ ຄິດຄອນເທັນ ສິ່ງທີ່ໜັກໆກໍຄືອິນເຕີເນັດເນາະ. ຄືເຮົາເຫັນນີ້ ຄູອໍນີ້ໂຫຼດຄລິບນະ ໂອ້ໂຫ ບາງມື້ນະໝົດມື້ໝົດຄືນ ຕີກັບວ່າບໍ່ສຳເລັດ. ອັນນີ້ແຫຼະເນາະ ນີ້ແຫຼະຫຼາຍສິ່ງຫຼາຍຢ່າງທີ່ແບບຍັງບໍ່ຢາກໃຫ້ລູກສິດຂອງຄູອໍເຮັດ. ຖ້າວ່າຄວາມຝັນຂອງນ້ອງເຈນກັບນ້ອງພິມເປັນຈິງເນາະ ຄືນ້ອງພິມກະຢາກເປັນຄູວ່າຊັ້ນເນາະ ຢາກມາ ຖ້າວ່າຮຽນຈົບຢາກເປັນຄູ ແຕ່ກະບໍ່ຮູ້ ຖ້າວ່າບໍ່ໄດ້ເປັນຄູກໍຢາກໄປເຮັດວຽກຢູ່ປະເທດໄທ ເພິ່ນວ່າ. ແມ່ນ. ແລ້ວນ້ອງເຈນກະຢາກໄປເຮັດວຽກຢູ່ປະເທດໄທ ເພາະວ່າຮູ້ຕົວດີວ່າບໍ່ມີເງິນສົ່ງເນາະຮຽນ ເພາະວ່າຖ້າວ່າຮຽນທາງຝັ່ງລາວ ຖ້າບໍ່ໄດ້ທຶນ ຖ້າວ່າໄດ້ທຶນກະ ມັນກະຕ້ອງມີຄ່າໃຊ້ຈ່າຍເນາະ. ແມ່ນ ແລ້ວກໍເລີຍຕັດສິນໃຈວ່າ ຖ້າຈົບ ມ.7 ມາ ຢາກໄປເຮັດວຽກທາງຝັ່ງໄທ ຖ້າມີໂອກາດກໍຢາກທັງເຮັດວຽກ ແລ້ວທັງຮຽນໄປພ້ອມທາງຝັ່ງໄທເນາະ. ຖ້າວ່າຜູ້ໃຫຍ່ໃຈບຸນເນາະ ພີ່ໆ FC ຖ້າໄດ້ເຫັນຄລິບນີ້ກໍແນະນຳນ້ອງເຈນໄດ້ເນາະ ແລ້ວກໍນ້ອງພິມເນາະ. ຖ້າວ່າເບິ່ງຄລິບ ມີໃຫ້ ເລີ່ມໃຫ້ນ້ອງໆລອງຣີແອັກຊັນ ດຽວຈະໃຫ້ເບິ່ງຄລິບທີ່ນ້ອງໆຣີແອັກຊັນເອງ ແລ້ວກະເບື້ອງຫຼັງທີ່ວ່ານ້ອງໆຣີແອັກຊັນເອງເນາະ ຈະຮາສ່ຳໃດເນາະ ຈະສ້າງຄວາມແບບ ສ້າງຮອຍຍິ້ມ ເວົ້າມາແລ້ວເຈນຮູ້ເລີຍວ່າເປັນແນວໃດ. ອັນນີ້ແຫຼະ ດຽວຄູອໍຈະໃຫ້ທຸກຄົນຊົມຄລິບຕໍ່ໄປເນາະ. ສຳລັບຄລິບນີ້ແມ່ນຄູອໍເອົາເງິນມາໃຫ້ນ້ອງພິມເນາະ. ນີ້ ອັນນີ້ເປັນເງິນທີ່ວ່າໃຫ້ນ້ອງພິມ. ຄູອໍຕ້ອງກາບຂອບໃຈເນາະ ພໍ່ຫຼວງ ທີ່ເຮັດໃຫ້ຄູອໍມີມື້ນີ້ເນາະ. ຄູອໍຄືກັນເນາະທຸກຄົນ ກ່ອນທີ່ມາຮອດຈຸດນີ້ ກະຄືໄປເຮັດວຽກຢູ່ປະເທດໄທ ນີ້ຄືສິ່ງທີ່ຄູອໍບໍ່ເຄີຍລືມເລີຍເນາະ. ໄດ້ໄປເຮັດວຽກຢູ່ປະເທດໄທແລ້ວ ໄດ້ເງິນມາກະມາສົ່ງຕົວເອງຮຽນເນາະ. ນ້ອງເຈນກໍຄືກັນ ຖ້າວ່າເຮັດວຽກແລ້ວກະຮຽນໄປພ້ອມເນາະ ເຮົາກໍຕ້ອງເບິ່ງໄປກ່ອນ. ເຊື່ອວ່າ ຖ້າວ່າຕັ້ງໃຈກໍຕ້ອງເຮັດໄດ້ເນາະ ບາງເທື່ອອາດຈະເຮັດໄດ້ເນາະ. ມີຫຍັງຢາກເວົ້າບໍ່ສອງຄົນ? ຢາກຂອບໃຈພີ່ໆ FC ທີ່ຄອຍຊັບພອດພວກນ້ອງມາຕະຫຼອດ. ແມ່ນ ແລະ ເປັນກຳລັງໃຈໃຫ້ພວກນ້ອງມາຕະຫຼອດ. ອັນນີ້ຂອບໃຈຈາກໃຈເລີຍ ແບບບໍ່ຄິດວ່າຊິມີຄົນມາເອັນດູ ມາຊັບພອດຄົນແບບທຳມະດາແບບເຮົາ ແຕ່ນີ້ແບບດີໃຈ ຢາກໃຫ້ຊັບພອດກັນຕໍ່ໄປເລື້ອຍໆເດີ. ແມ່ນ. ມື້ນີ້ນ້ອງເຈນມາສະແດງຄວາມດີໃຈນຳນ້ອງພິມເນາະທຸກຄົນ. ເວົ້າຫຼາຍກະນ້ຳຕາຊິໄຫຼລະ ແບບ ໃນຖານະທີ່ເຮົາເປັນຄູນະ ໄດ້ຊ່ວຍ ເຖິງວ່າຄູອໍຈະບໍ່ແມ່ນຊ່ວຍເງິນເນາະ ແຕ່ຄູອໍກະແບບໄດ້ຊ່ວຍໃຫ້ໂອກາດ ໃຫ້ນ້ອງໆໄດ້ມີໂອກາດຢູ່ໃນຈຸດນີ້ຫັ້ນນະ ຄູອໍກະດີໃຈ. ຖ້າບໍ່ມີຫຍັງແລ້ວ ຢາກໃຫ້ຂອບໃຈ ຂອບຄຸນຜູ້ໃຫຍ່ໃຈບຸນ ແລ້ວກະອວຍພອນເພິ່ນ ພິມ. ກໍຂອບຄຸນມາກໆນະຄະ ທີ່ເອັນດູໜູ. ຂໍໃຫ້ຄຸນລຸງມີສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ລ່ຳລວຍໃນໜ້າທີ່ວຽກງານ, ຈະເລີນໃນໜ້າທີ່ວຽກງານ. ສຳລັບຄລິບນີ້ເນາະທຸກຄົນ ຝາກທຸກຄົນກົດຕິດຕາມເປັນກຳລັງໃຈເນາະ, ຊົມໂຄສະນາໃຫ້ຈົບເນາະ. ພວກເຮົາຕ້ອງຈົບຄລິບໄວ້ສ່ຳນີ້ກ່ອນ, ດຽວພົບກັນຄລິບຕໍ່ໄປເນາະທຸກຄົນ. ເຮົາຕ້ອງກ່າວຄຳວ່າສະບາຍດີ ສະຫວັດດີຄ່ະ. ສະຫວັດດີຄ່ະ.